ໜ່ວຍຍຸດທະສາດ, ສ້າງເມືອງເປັນຫົວໜ່ວຍເຂັ້ມແຂງຮອບດ້ານ ແລະ ສ້າງບ້ານເປັນຫົວໜ່ວຍພັດທະນາ. ສະບາຍດີທ່ານຜູ້ຊົມທີ່ເຄົາລົບ. ທ່ານຜູ້ຊົມ, ນະຄອນຫຼວງວຽງຈັນປະກອບມີເກົ້າຕົວເມືອງ, ມີເນື້ອທີ່ທັງໝົດ 3,920 ຕາຕະລາງກິໂລຕາແມັດ ແລະ ເຊິ່ງວ່າປັດຈຸບັນສະພາບແມ່ນມີຄວາມສະຫງົບ, ປະຊາຊົນຢູ່ທາງທຳມາຫາກິນ ແລະ ມີຊີວິດການເປັນຢູ່ນັບມື້ດີຂຶ້ນເລື້ອຍໆ. ໃນນັ້ນກອງບັນຊາການທະຫານນະຄອນຫຼວງ ເວລາໃດກໍຖືສຳຄັນວຽກງານກໍ່ສ້າງຮາກຖານການເມືອງ ຕາມຄຳສັ່ງນາຍົກລັດຖະມົນຕີເລກທີ 34/ນຍ ລົງວັນທີ 23 ສິງຫາ 2016 ແລະ ຂໍ້ຕົກລົງຂອງກະຊວງປ້ອງກັນປະເທດ ເລກທີ 705/ກປທ ລົງວັນທີ 16 ກຸມພາ 2017 ວ່າດ້ວຍການສ້າງຄອບຄົວ ແລະ ບ້ານປ້ອງກັນຊາດເຂັ້ມແຂງທົ່ວນະຄອນຫຼວງວຽງຈັນ ໃນການປະສານສົມທົບເຄື່ອນໄຫວຕິດຕາມສະພາບທີ່ເກີດຂຶ້ນຢູ່ແຕ່ລະບ້ານ, ເຮັດວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບຕາມແນວທາງຂອງພັກຂອງກອງທັບໃຫ້ມີຄວາມສະຫງົບ 100 ສ່ວນຮ້ອຍ. ໂດຍປະຕິບັດຕາມແຜນການຍຸດທະສາດຂອງພັກ, ແນໃສ່ສ້າງເງື່ອນໄຂຂໍ້ສະດວກໃນການລຶບລ້າງຄວາມທຸກຍາກຂອງປະຊາຊົນບັນດາເຜົ່າ, ຕາມແຜນແນວທາງນະໂຍບາຍຂອງພັກລັດ ໃນການສ້າງຄວາມຢູ່ດີກິນດີໃຫ້ແກ່ປະຊາຊົນ ແລະ ຍ້ອນການຊີ້ນຳນຳພາຢ່າງໃກ້ຊິດຕິດແທດຂອງຄະນະພັກ, ຄະນະບັນຊາ, ກອງບັນຊາການທະຫານນະຄອນຫຼວງວຽງຈັນ ໃນການນຳພາທຸກຂົງເຂດວຽກງານ, ໂດຍຖືເອົາສີ່ໜ້າທີ່ໃຫຍ່, 26 ແຜນງານຂອງກອງທັບວາງອອກ, ປະຕິບັດຕາມສີ່ເນື້ອໃນ, ສີ່ຄາດໝາຍ, ຕິດພັນກັບວຽກງານສາມສ້າງ, ຫັນເອົາພະນັກງານກຳລັງລົງກໍ່ສ້າງຮາກຖານການເມືອງແບບມູນເຊື້ອຂອງກອງທັບ ໄປພ້ອມໆກັບການສ້າງຄອບຄົວ ແລະ ບ້ານປ້ອງກັນຊາດເຂັ້ມແຂງ, ປະສານສົມທົບກັບກອງປະຕິບັດງານ, ກອງບັນຊາການທະຫານເມືອງທັງເກົ້າຕົວເມືອງ, ອຳນາດການປົກຄອງທ້ອງຖິ່ນ, ຮາກຖານບ້ານ, ກຸ່ມບ້ານ, ປັບປຸງກຳລັງກອງຫຼອນ, ກຳລັງປ້ອງກັນຕົວໃຫ້ມີຄວາມໜັກແໜ້ນເຂັ້ມແຂງ. ກ່ອນອື່ນໝົດໃຫ້ສະຫາຍແນະນຳຊື່, ໜ້າທີ່ຮັບຜິດຊອບເລີຍເຈົ້າ. ເຈົ້າ ສະບາຍດີ. ຂ້າພະເຈົ້າ ພັນໂທ ເຂັມເພັດ ຫັນທະວົງ ຮອງຫົວໜ້າຫ້ອງການເມືອງ ກອງບັນຊາການທະຫານນະຄອນຫຼວງວຽງຈັນ. ເຈົ້າ. ເຈົ້າ. ອົງປະກອບທີ່ສຳຄັນຕໍ່ກັບວຽກງານກໍ່ສ້າງຮາກຖານການເມືອງແມ່ນມີຄືແນວໃດແດ່ເຈົ້າ? ເຈົ້າ. ອົງປະກອບຂອງວຽກງານກໍ່ສ້າງຮາກຖານການເມືອງ ຂັ້ນກະຊວງປ້ອງກັນປະເທດ ແມ່ນມີກົມກໍ່ສ້າງຮາກຖານການເມືອງ, ກົມໃຫຍ່ການເມືອງກອງທັບ, ຂັ້ນກອງບັນຊາການທະຫານນະຄອນຫຼວງພວກເຮົາ ແມ່ນມີພະແນກກໍ່ສ້າງຮາກຖານການເມືອງ. ເຈົ້າ. ແລະ ຢູ່ຂັ້ນກອງບັນຊາການທະຫານເມືອງ ແມ່ນມີຂະແໜງກໍ່ສ້າງຮາກຖານການເມືອງ. ເຈົ້າ. ເຈົ້າ. ແລະ ໃນໄລຍະຜ່ານມານີ້ ເຮົາໄດ້ມີການຈັດຕັ້ງປະຕິບັດແນວໃດຕໍ່ກັບວຽກງານດັ່ງກ່າວ? ເຈົ້າ. ໃນໄລຍະຜ່ານມານີ້ ໂດຍປະຕິບັດຕາມການຊີ້ນຳຂອງກົມກໍ່ສ້າງຮາກຖານ, ຄະນະພັກ, ຄະນະບັນຊາກອງບັນຊາການທະຫານນະຄອນຫຼວງວຽງຈັນພວກເຮົາ ໄດ້ເອົາໃຈໃສ່ສຶກສາອົບຮົມໃຫ້ພະນັກງານວິຊາການທີ່ເຮັດວຽກງານກໍ່ສ້າງຮາກຖານການເມືອງທົ່ວກອງບັນຊາການທະຫານນະຄອນຫຼວງວຽງຈັນ ເຈົ້າ ໃຫ້ມີແນວຄິດໜັກແໜ້ນເນາະ, ໃກ້ຊິດຕິດແທດກັບປະຊາຊົນ, ສຶກສາອົບຮົມໃຫ້ປະຊາຊົນໃຫ້ມີຄວາມເຂົ້າໃຈຕໍ່ແນວທາງປ້ອງກັນຊາດຂອງພັກ. ນະຄອນຫຼວງວຽງຈັນມີເນື້ອທີ່ທັງໝົດ 3,920 ຕາຕະລາງກິໂລຕາແມັດ, ປະກອບມີເກົ້າຕົວເມືອງ, ມີ 481 ບ້ານ, ມີ 12,503 ໜ່ວຍ, ມີ 163,398 ຫຼັງຄາເຮືອນ, ມີພົນລະເມືອງທັງໝົດ 904,000 ຄົນ, ຍິງ 414,606 ຄົນ, ມີພະນັກງານລົງຮາກຖານຈຳນວນ 91 ສະຫາຍ, ປະຈຳຢູ່ 59 ກຸ່ມບ້ານທົ່ວນະຄອນຫຼວງວຽງຈັນ. ບ້ານປ້ອງກັນຊາດເຂັ້ມແຂງໃນປີ 2023 ຢູ່ໃນຈຳນວນ 10 ບ້ານ. ເຈົ້າ. ແລະ ໃນການຊີ້ນຳຕໍ່ກັບວຽກງານກໍ່ສ້າງຮາກຖານການເມືອງ, ຄະນະພັກ, ຄະນະບັນຊາຂອງພວກເຮົານີ້ ໄດ້ມີການຈັດຕັ້ງປະຕິບັດແນວໃດ ຈຶ່ງຈະສາມາດປະກາດໃຫ້ເປັນຄອບຄົວ ແລະ ບ້ານປ້ອງກັນຊາດເຂັ້ມແຂງໄດ້? ເຈົ້າ. ການຊີ້ນຳຂົງເຂດວຽກງານຮາກຖານການເມືອງຢູ່ກອງບັນຊາການທະຫານນະຄອນຫຼວງເຮົານີ້ ພວກເຮົາລະແມ່ນໄດ້ເລັງໃສ່ກອງບັນຊາການທະຫານເມືອງ, ເວົ້າສະເພາະແມ່ນຂະແໜງກໍ່ສ້າງຮາກຖານການເມືອງຂອງກອງບັນຊາການທະຫານເມືອງນັ້ນ ເຈົ້າ. ໃຫ້ລົງຊຸກຍູ້ຕິດຕາມເກັບກຳຂໍ້ມູນຕາມລະບຽບຫຼັກການຂອງກົມກໍ່ສ້າງຮາກຖານໄດ້ວາງອອກເນາະ. ຮອດປັດຈຸບັນນີ້ສາມາດສ້າງຄອບຄົວປ້ອງກັນຊາດເຂັ້ມແຂງໄດ້ 26,900 ກວ່າຄອບຄົວ ແລະ ເຈົ້າ ບ້ານປ້ອງກັນຊາດໄດ້ 91 ບ້ານ. ເຈົ້າ. ເຈົ້າ. ແລະ ໃນທິດທາງແຜນການໃນຕໍ່ໜ້ານີ້ ເຮົາຈະມີການປະສານ ຫຼືວ່າເຮັດວຽກງານດັ່ງກ່າວຄືແນວໃດແດ່ເຈົ້າ? ໃນທິດທາງຕໍ່ໜ້ານີ້ເນາະ ເຊິ່ງກ່ອນອື່ນເບິດ ພາຍຫຼັງເຮັດເປັນແຕ່ໄລຍະແລ້ວ ພວກເຮົາຈະໄດ້ມີການເປີດກອງປະຊຸມສະຫຼຸບຖອດຖອນບົດຮຽນ. ເຈົ້າ. ໂດຍສະເພາະການເຂົ້າຮ່ວມເປີດບ້ານປ້ອງກັນຊາດນີ້ເນາະ ປະທານປ້ອງກັນຊາດແມ່ນເຈົ້າເມືອງ. ສະນັ້ນໃນຕໍ່ໜ້ານີ້ພວກເຮົາຈະຕ້ອງໄດ້ເປີດກອງປະຊຸມເພື່ອສະຫຼຸບຖອດຖອນບົດຮຽນໃນການຈັດຕັ້ງປະຕິບັດໃນໄລຍະຜ່ານມາ ໂດຍປະຕິບັດຕາມທິດນຳຂອງກົມກໍ່ສ້າງທາງການເມືອງ. ເຈົ້າ ຂໍຂອບໃຈ. ເຈົ້າ. ນະຄອນຫຼວງວຽງຈັນ ສຸກສັນເດທີ່ໄດ້ມາ ຊ່າງມີບຸນຕາ ຫົນທາງອາຄານງາມໃສ. ຍ້ອນການເອົາໃຈໃສ່ຂອງຄະນະພັກ, ຄະນະບັນຊານຳພາຊີ້ນຳທີ່ຈະແຈ້ງ ແລະ ລະອຽດ, ເປັນບ່ອນອີງໃຫ້ທາງພະແນກກໍ່ສ້າງຮາກຖານຂອງກອງບັນຊາການທະຫານນະຄອນຫຼວງ ໄດ້ນຳເອົາໄປຜັນຂະຫຍາຍເຮັດໜ້າທີ່ການເມືອງດ້ວຍຄວາມຮັບຜິດຊອບສູງ. ເຈົ້າ, ຂ້າພະເຈົ້າ ພັນໂທ ລືໄຊ ສຸຂະວົງ ຫົວໜ້າພະແນກກໍ່ສ້າງຮາກຖານ ກອງບັນຊາການທະຫານນະຄອນຫຼວງວຽງຈັນ ເຈົ້າ. ເຈົ້າ, ແລະ ໃນໄລຍະຜ່ານມານີ້ ພະແນກກໍ່ສ້າງຮາກຖານຂອງພວກເຮົາໄດ້ຊີ້ນຳນຳພາວຽກງານກໍ່ສ້າງຮາກຖານຄືແນວໃດແດ່ເຈົ້າ? ເຈົ້າ, ຖືວ່າຕະຫຼອດໄລຍະຜ່ານມາ ວຽກງານກໍ່ສ້າງຮາກຖານພວກເຮົານີ້ ຖືວ່າພາຍຫຼັງທີ່ມີມະຕິເນາະ ຈາກກົມການເມືອງສູນກາງພັກ ສະບັບເລກທີ 03/ກມສພ ລົງວັນທີ 30 ພຶດສະພາຫັ້ນເນາະ. ເຈົ້າ. ຖືວ່າທາງກອງບັນຊາການທະຫານນະຄອນຫຼວງພວກເຮົາກໍຖືວ່າໄດ້ຊີ້ນຳນຳພາພະແນກກໍ່ສ້າງຮາກຖານ ພາຍຫຼັງທີ່ມີຄຳສັ່ງ ມີຂໍ້ຕົກລົງຈາກຂັ້ນເທິງ ພວກເຮົາກໍໄດ້ຈັດຕັ້ງຊີ້ນຳນຳພາ ໄດ້ລົງສົມທົບກັບບັນດາກອງບັນຊາການທະຫານເມືອງ ຈັດຕັ້ງພະນັກງານກໍ່ສ້າງຮາກຖານ ລົງປະຈຳບັນດາກຸ່ມບ້ານໃນ 59 ກຸ່ມບ້ານທົ່ວນະຄອນຫຼວງວຽງຈັນເນາະ. ເຈົ້າ. ໃນນີ້ຖືວ່າມີຢູ່ 481 ບ້ານ ທົ່ວນະຄອນຫຼວງວຽງຈັນພວກເຮົາເນາະ ແລະ ພະນັກງານກໍ່ສ້າງຮາກຖານກໍໄດ້ລົງຈັດຕັ້ງປະຕິບັດຕາມສີ່ໜ້າທີ່ໃຫຍ່ 26 ແຜນງານຂອງກະຊວງປ້ອງກັນປະເທດອອກ ເປັນຕົ້ນແມ່ນວ່າການລົງກໍ່ສ້າງຮາກຖານການເມືອງຕາມສີ່ເນື້ອໃນ ແລະ ສີ່ຄາດໝາຍເນາະ. ເຈົ້າ. ລົງປະຈຳບັນດາກຸ່ມບ້ານຕ່າງໆ ເພື່ອວ່າຊີ້ນຳນຳພາບັນດາກອງຫຼອນ ປກສ ບ້ານເນາະ. ອັນນີ້ຖືວ່າເປັນວຽກງານກໍ່ສ້າງຮາກຖານພວກເຮົາໄດ້ຈັດຕັ້ງເປັນປົກກະຕິວ່າຊັ້ນຊະເນາະ. ເຈົ້າ. ແລະ ຈຸດພິເສດຂອງພໍ່ແມ່ປະຊາຊົນຂອງບັນດາຄອບຄົວ ແລະ ບ້ານປ້ອງກັນຊາດນີ້ແມ່ນມີຄືແນວໃດເຈົ້າ? ເຈົ້າ. ສະເພາະສະພາບພໍ່ແມ່ປະຊາຊົນຢູ່ທົ່ວນະຄອນຫຼວງພວກເຮົາເນາະ ໂດຍສະເພາະລະແມ່ນວ່າປະຊາຊົນທົ່ວນະຄອນຫຼວງພວກເຮົາລະແມ່ນມີຄວາມອຸ່ນຢ່ຽນທຸ່ນທ່ຽງດີ ເຊື່ອໝັ້ນຕໍ່ການນຳພາຂອງພັກ ໄປຕາມແນວທາງການປ່ຽນແປງໃໝ່ຂອງພັກເນາະ ເຮັດໃຫ້ປະຊາຊົນທົ່ວນະຄອນຫຼວງວຽງຈັນພວກເຮົານີ້ມີຄວາມແນວຄິດ ຖືວ່າມີຄວາມສາມັກຄີ ມີຫຼັກໝັ້ນ ອຸ່ນຢ່ຽນທຸ່ນທ່ຽງດີ. ເຈົ້າ. ໃນນັ້ນສິ່ງທີ່ສຳຄັນລະແມ່ນປະຊາຊົນພວກເຮົາທົ່ວນະຄອນຫຼວງວຽງຈັນແມ່ນຮັກໃຊ້ໄດ້ຮີດຄອງປະເພນີອັນດີງາມຂອງຊາດເນາະ ແລະກະຫຼັກໆແທ້ໆລະແມ່ນວ່າໄດ້ປະກອບສ່ວນເປັນເຈົ້າການໃນການເຮັດວຽກງານປ້ອງກັນຊາດ ປ້ອງກັນຄວາມສະຫງົບທົ່ວນະຄອນຫຼວງວຽງຈັນພວກເຮົາເນາະ. ລວມໆແລ້ວກໍຖືວ່າເຮັດໃຫ້ສະພາບຂອງນະຄອນຫຼວງວຽງຈັນເຮົາມີຄວາມສະຫງົບໂດຍພື້ນຖານເນາະ. ການລົງກໍ່ສ້າງຮາກຖານການເມືອງ ໂດຍອີງໃສ່ມູນເຊື້ອຂອງກອງທັບ, ການນຳພາຊີ້ນຳຢ່າງໃກ້ຊິດຂອງກອງບັນຊາການທະຫານນະຄອນຫຼວງ ຊຸກຍູ້ ແລະ ສົ່ງເສີມໃຫ້ພໍ່ແມ່ປະຊາຊົນໄດ້ປະກອບສ່ວນເຮັດໃຫ້ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບຢູ່ຮາກຖານ, ເຮັດໃຫ້ບ້ານຂອງຕົນມີຄວາມສະຫງົບ, ສັງຄົມມີຄວາມເປັນລະບຽບຮຽບຮ້ອຍດີ. ການລົງກໍ່ສ້າງຮາກຖານການເມືອງຕາມມູນເຊື້ອເນາະ ໂດຍປະຕິບັດຕາມຄຳສັ່ງຂອງກະຊວງປ້ອງກັນປະເທດ ສະບັບເລກທີ 459 ຫັ້ນ ວ່າດ້ວຍການລົງກໍ່ສ້າງຮາກຖານການເມືອງຕາມມູນເຊື້ອ ກົມກອງທັບຢູ່ບ່ອນໃດ ຕັ້ງທັບຢູ່ບ່ອນໃດ ລະແມ່ນຕ້ອງໄດ້ລົງພົວພັນແຮກສ່ຽວກັບອຳນາດການປົກຄອງທ້ອງຖິ່ນເນາະ ຕາມທີ່ກະຊວງປ້ອງກັນປະເທດວາງອອກຫັ້ນເນາະ. ສະເພາະໂຕນີ້ແຫຼະ ພວກເຮົາກໍໄດ້ມີການແຕ່ງຕັ້ງອະນຸກຳມະການ ມີຄະນະຮັບຜິດຊອບ ໂດຍສະເພາະລະແມ່ນວ່າຢູ່ໃນທົ່ວນະຄອນຫຼວງພວກເຮົານີ້ມີເປົ້າໝາຍສ້າງບ້ານແຮກສ່ຽວນີ້ມີຢູ່ 54 ບ້ານ ແລະ ໃນນັ້ນຖືວ່າພວກເຮົາໄດ້ມອບໃຫ້ບັນດາກົມກອງມີຢູ່ 29 ກົມກອງ ເຈົ້າ ທີ່ຂຶ້ນກັບ ແລະ ສະເພາະໃນປັດຈຸບັນນີ້ ທົ່ວນະຄອນຫຼວງພວກເຮົານີ້ກໍສາມາດສ້າງບ້ານແຮກສ່ຽວໄດ້ຢູ່ໃນນີ້ຫ້າກົມກອງເນາະ ແລ້ວກໍແປດບ້ານປັດຈຸບັນນະ ແລ້ວກໍກຳລັງດຳເນີນໄປຕື່ມອີກຢູ່ໃນ 11 ບ້ານທີ່ກຳລັງກະກຽມຈະເປັນສ້າງບ້ານແຮກສ່ຽວ. ກ່ຽວກັບພະນັກງານທີ່ລົງປະຈຳກຸ່ມບ້ານ ຫຼືວ່າບັນດາກອງບັນຊາການທະຫານເມືອງ ອັນນີ້ກໍເປັນຕົວແທນຂອງກອງບັນຊາການທະຫານນະຄອນຫຼວງເຮົາເນາະ ເປັນຕົ້ນວ່າການຊ່ວຍເຫຼືອປະຊາຊົນ ເປັນຕົ້ນວ່າໃນເວລາເກີດອຸທົກກະໄພ ອັກຄີໄພ ເຈົ້າ. ທາງກອງບັນຊາການພວກເຮົາກໍໄດ້ຊີ້ນຳເນາະ ຊີ້ນຳໃຫ້ບັນດາກຳລັງທີ່ປະຈຳຢູ່ບັນດາກຸ່ມບ້ານ ປະຈຳຢູ່ກອງບັນຊາການທະຫານເມືອງຫັ້ນເນາະ ເຮັດແນວໃດກໍແມ່ນວ່າໄດ້ລົງຊຸກຍູ້ຊ່ວຍເຫຼືອປະຊາຊົນຢ່າງ ບໍ່ຮູ້ອິດຮູ້ເມື່ອຍຫັ້ນແຫຼະເນາະ. ເຈົ້າ ກຳລັງພວກເຮົາກໍກິ້ງເກືອເຫຼືອໆກັບປະຊາຊົນ ໃຫ້ສົມກັບຄຳສຸພາສິດທີ່ທາງຂັ້ນເທິງເພິ່ນວ່າເນາະ ປະຊາຊົນກັບກອງທັບກໍຄືປາກັບນ້ຳຫັ້ນແຫຼະ ບໍ່ມີຄວາມສາມາດຕັດອອກຈາກກັນໄດ້ວ່າຊັ້ນຊະເນາະ. ເຈົ້າ ອັນນີ້ຊ່ວຍເຫຼືອກັນດ້ວຍຄວາມຈິງໃຈແທ້ໆ ລະຫວ່າງກອງທັບກັບປະຊາຊົນເນາະ. ໃນນີ້ພະນັກງານທີ່ລົງຮາກຖານໂຕຈິງ ຍັງໄດ້ລົງຊ່ວຍເຫຼືອພໍ່ແມ່ປະຊາຊົນໃນທຸກຂົງເຂດວຽກງານ ເປັນຕົ້ນແມ່ນຂະບວນການອອກແຮງງານ, ວຽກງານກອບກູ້ໄພພິບັດ, ວຽກງານສ້ອມແປງຖະໜົນຫົນທາງ, ວຽກງານປ້ອງກັນເວນຍາມ ແລະ ວັນບຸນສຳຄັນຕ່າງໆ ເພື່ອເຮັດໃຫ້ສະພາບມີຄວາມສະຫງົບເປັນລະບຽບຮຽບຮ້ອຍ. ສະບາຍດີ. ເຈົ້າ ກ່ອນອື່ນໝົດໃຫ້ສະຫາຍແນະນຳຊື່ໜ້າທີ່ຮັບຜິດຊອບເລີຍເຈົ້າ. ເຈົ້າ ຂ້າພະເຈົ້າ ພັນຕີ ສີສະຫວັດ ອິນທິລາດ ສັງກັດກອງບັນຊາການທະຫານເມືອງນາຊາຍທອງ ລົງພະນັກງານກໍ່ສ້າງຮາກຖານປະຈຳກຸ່ມນ້ຳກ້ຽງເນາະ. ເຈົ້າ ໃນການລົງຮາກຖານໃນແຕ່ລະຄັ້ງນີ້ ເຮົາໄດ້ມີການປະຕິບັດແນວໃດແດ່ຕໍ່ກັບປະຊາຊົນ? ເຈົ້າ ໃນການລົງກໍ່ສ້າງຮາກຖານ ພວກເຮົາໄດ້ປະຕິບັດໃຫ້ຄວາມໃກ້ຊິດຕິດແທດກັບພໍ່ແມ່ປະຊາຊົນ. ເຈົ້າ ສ້າງຄວາມຮັກແພງເປັນລູກຮັກຫຼານແພງກັບພໍ່ແມ່ປະຊາຊົນ, ນຳເອົາວຽກງານຕ່າງໆ ຊ່ວຍເຫຼືອວຽກງານອົງການຂອງບ້ານເນາະ, ນຳເອົາຂໍ້ສະເໜີ ຂໍ້ສະດວກ ຂໍ້ຫຍຸ້ງຍາກ ເພື່ອນຳສະເໜີແກ້ໄຂ ໃຫ້ຂັ້ນເທິງລົງແກ້ໄຂ. ເຈົ້າ. ເຈົ້າ ກ່ອນອື່ນໃຫ້ທ່ານແນະນຳຊື່ເລີຍເຈົ້າ. ເຈົ້າ ຂ້າພະເຈົ້າກໍຊື່ ເກີມົວ ຍາມາເນາະ ເປັນຮອງນາຍບ້ານຊີ້ນຳວຽກງານປ້ອງກັນຂອງບ້ານໃໝ່ດານສີ. ເຈົ້າ ເຈົ້າ ແລະ ເຮົາເຫັນສະພາບການຂອງບ້ານເຮົາດຽວນີ້ເປັນແນວໃດແດ່ເຈົ້າ? ບ້ານເຮົາເນາະ ເປັນບ້ານໜຶ່ງທີ່ວ່າ ຈຸດພິເສດຂອງບ້ານເຮົາກໍຄືວ່າ ເປັນບ້ານໜຶ່ງທີ່ມີທີ່ຕັ້ງເນາະ ທີ່ຈຸດສູນລວມ ກໍຄືວ່າມີບັນດາບ້ານທີ່ອ້ອມຂ້າງຕິດຢູ່ນຳເນາະ ແລະ ສະພາບພື້ນຖານຂອງບ້ານເນາະ ຈຸດຄວາມສະຫງົບເນາະ ທາງບ້ານພວກເຮົາເນາະ ໃນເມື່ອທີ່ຮູ້ເນາະ ທີ່ວ່າມີພະນັກງານເພິ່ນຈະລົງມາປະຈຳເນາະ ມາລົງພື້ນຖານ ເຈົ້າ ກ່ຽວກັບບ້ານ ໃນນາມການຈັດຕັ້ງບ້ານ ຫຼື ອົງການປົກຄອງບ້ານພວກເຮົາ ມີຄວາມດີໃຈເນາະ ທີ່ຈະມີພະນັກງານ ເຈົ້າ ວິຊາການເພິ່ນລົງມາຊ່ວຍ ກ່ຽວກັບການຊີ້ນຳ ຫຼືວ່າເອົາຂໍ້ມູນເນາະ ໂດຍສະເພາະກໍແມ່ນສະພາບຂອງບ້ານເມືອງເຮົານີ້ ຖືວ່າເຮັດໃຫ້ບ້ານເມືອງເຮົານີ້ມີສະພາບທີ່ວ່າຫຼຸດຜ່ອນລົງເນາະ. ເຈົ້າ ແລະ ອີກຢ່າງໜຶ່ງກໍຊ່ວຍຂົນຂວາຍໃຫ້ພໍ່ແມ່ປະຊາຊົນນີ້ເຊື່ອມຊຶມ ແລະ ເຂົ້າໃຈແຈ້ງກ່ຽວກັບກົດໝາຍ ກົດລະບຽບ ຫຼືວ່າການນຳຂອງພັກລັດໃນໄລຍະໃໝ່ນີ້ເນາະ. ລະຫວ່າງບ້ານເຮົາເນາະ ບ້ານເຮົາກັບກຳລັງ ບໍ່ວ່າກຳລັງຫຼວງເນາະ ຫຼືວ່າກຳລັງບ້ານເນາະ ຫຼືວ່າຂອບເຂດຊາຍແດນທີ່ຕິດກັບບ້ານນີ້ ພວກເຮົາກໍເມື່ອມີວຽກງານເນາະ ພວກເຮົາກໍໄດ້ປະສານກັນເນາະ. ເຈົ້າ ເຊັ່ນກັບກົມກອງ ກໍໄດ້ປະສານສົມທົບຢ່າງທີ່ວ່າບໍ່ລົດລະເນາະ. ເຈົ້າ ອັນໜຶ່ງ ອັນນີ້ຍ້ອນມີການປະສົມທົບຊີ້ ເຮັດໃຫ້ບ້ານເຮົານີ້ມີຄວາມສະຫງົບໂດຍພື້ນຖານ ກ່ຽວກັບປາກົດການຫຍໍ້ທໍ້ຕ່າງໆ ກໍຖືວ່າບໍ່ມີເນາະ. ເຈົ້າ ສະບາຍດີ. ສະບາຍດີ. ເຈົ້າ ພໍ່ມີຊື່ວ່າແນວໃດເຈົ້າ? ຊື່ທ່ານ ເດດ ພົມມະຈັກ. ເຈົ້າ ປະຊາຊົນບ້ານດານສີ. ເຈົ້າ ໃນການດຳລົງຊີວິດໃນປັດຈຸບັນນີ້ເປັນແນວໃດແດ່? ການດຳລົງຊີວິດປັດຈຸບັນນີ້ກໍຖືວ່າດີຂຶ້ນເນາະ ເຖິງວ່າສະພາບຄ່າຄອງຊີບຢູ່ໃນທ້ອງຕະຫຼາດມີການຖີບຕົວຂຶ້ນສູງ ແຕ່ພວກເຮົາກໍຍັງໄດ້ເອົາໃຈໃສ່ ເຮັດໃຫ້ຊີວິດການເປັນຢູ່ຂອງພວກເຮົານີ້ຍັງໄດ້ດີ. ເຈົ້າ ແລະ ພໍ່ໄດ້ມີການປະກອບສ່ວນແນວໃດແດ່ຢູ່ໃນບ້ານເຮົາ? ການປະກອບສ່ວນຢູ່ໃນບ້ານນີ້ ຂ້າພະເຈົ້າເອງກໍໄດ້ ໜຶ່ງ ໄດ້ຮັບການແຕ່ງຕັ້ງເປັນຮອງປະທານແນວໂຮມບ້ານ. ເຈົ້າ. ສອງ ໄດ້ຮັບການແຕ່ງຕັ້ງເປັນຮອງປະທານນັກຮົບເກົ່າບ້ານ. ສະພາບພາຍໃນບ້ານເຮົາປັດຈຸບັນນີ້ກໍຖືວ່າມີຄວາມສະຫງົບດີ, ຊີວິດການເປັນຢູ່ຂອງປະຊາຊົນກໍດີຂຶ້ນ ຄືດັ່ງບົດສະຫຼຸບຂອງປະທານບ້ານເພິ່ນແນະນຳມາ. ເຈົ້າ. ເປັນຕົ້ນແມ່ນຄອບຄົວທຸກຍາກນີ້ ຖືວ່າເຮົາປະຕິບັດບໍ່ມີເນາະ ຖືວ່າ 100 ສ່ວນ 100 ລົບລ້າງ. ລູກຫຼານພາຍໃນບ້ານເຮົາ ພວກເຮົານີ້ກໍ ໜຶ່ງ ໄດ້ມີວຽກເຮັດງານທຳ, ສອງ ໄດ້ຮ່ຳໄດ້ຮຽນເນາະ ຕາມອາຍຸຂອງເຂົາເຈົ້າເນາະ. ເຈົ້າ. ເອື້ອຍກະຊື່ ວຽງແກ້ວ ຄຳບັນດິດເນາະ ເປັນປະທານສະຫະພັນແມ່ຍິງຂອງບ້ານດານສີເນາະ. ບ້ານດານສີຂອງພວກເຮົາຈະມີເອື້ອຍນ້ອງທັງໝົດແມ່ຍິງມີ 97 ສະຫາຍເນາະ. ເຈົ້າ. ເປັນສະມາຊິກ 97 ສະຫາຍ. ການເຮັດວຽກຂອງພວກເອື້ອຍກໍຄືວຽກຫຼັກໆຂອງພວກເອື້ອຍກໍຄືບ້ານຂອງພວກເອື້ອຍມີວຽກງານກອງທຶນເນາະ. ເຈົ້າ. ວຽກງານກອງທຶນຈະປະກອບດ້ວຍແມ່ຍິງທັງໝົດເລີຍຫ້າສະຫາຍເນາະ. ເຈົ້າ. ລະວຽກງານຕໍ່ມາກໍຄືວຽກງານສຳຮອງຂອງພວກເອື້ອຍກໍຄືໄດ້ປຸກລະດົມເອື້ອຍນ້ອງແມ່ຍິງພາຍໃນບ້ານເນາະ ໃຫ້ມີຄວາມເສຍສະຫຼະ ແລ້ວກະຮັບໃຊ້ກອງປະຊຸມຕ່າງໆຂອງຢູ່ພາຍໃນບ້ານເນາະ. ເຈົ້າ. ກໍຄືວ່າເອື້ອຍນ້ອງແມ່ຍິງພວກເຮົາຈະແມ່ນກຸ້ມລຸມກັນເນາະ ມີຄວາມສາມັກຄີກັນດີ ແລ້ວກະມີຄວາມເສຍສະຫຼະ ແລ້ວກະມີຄວາມຂະຫຍັນຂັນແຂງໃນການເຮັດວຽກຂອງພວກເອື້ອຍເນາະ. ກ່ຽວກັບວຽກງານວັດທະນະທຳຂອງບ້ານຂອງພວກເອື້ອຍນີ້ກະບໍ່ໄດ້ແບບເປັນບ້ານເນາະ ຈະບໍ່ໄດ້ເຄື່ອນໄຫວຫຍັງຫຼາຍເນາະ ບໍ່ພຽງແຕ່ວ່າວຽກງານວັດທະນະທຳກໍແມ່ນການມາກ່ຽວກັບວັດວາອາຮາມ ກໍແມ່ນໄດ້ມາຮັບໃຊ້ທຸກປີຫັ້ນລະ ຮັບໃຊ້ມີບຸນປະຈຳປີ ກໍແມ່ນເອື້ອຍນ້ອງແມ່ຍິງຂອງພວກເຮົາຈະເປັນຄົນທີ່ຮັບຜິດຊອບໂດຍກົງເລີຍ ກ່ຽວກັບວຽກງານຕ່າງໆ. ຫຼວງວຽງຈັນ ສຸກສັນເດທີ່ໄດ້ມາ ຊ່າງມີບຸນຕາ ຫົນທາງອາຄານງາມໃສ ໄຫວ້ສິ່ງສັກສິດ ພ້ອມທ່ຽວຊົມປະຕູໄຊ. ສັງລວມແລ້ວ ຍ້ອນການນຳພາຊີ້ນຳຂອງຄະນະພັກ, ຄະນະບັນຊາກອງບັນຊາການທະຫານນະຄອນຫຼວງວຽງຈັນ ຕໍ່ກັບວຽກງານກໍ່ສ້າງຮາກຖານການເມືອງ ໂດຍຕິດພັນກັບວຽກງານສາມສ້າງ, ພະນັກງານນັກຮົບທຸກຂັ້ນມີຄວາມຮັບຜິດຊອບສູງ, ຈຶ່ງເຮັດໃຫ້ສະພາບໂດຍລວມຂອງນະຄອນຫຼວງວຽງຈັນມີສະຖຽນລະພາບທາງດ້ານການເມືອງ, ສັງຄົມມີຄວາມສະຫງົບ, ປະຊາຊົນບັນດາເຜົ່າມີການທຳມາຫາກິນ, ທຳການຜະລິດສ້າງເສດຖະກິດຢ່າງເປັນຂະບວນຟົດຟື້ນ, ລູກຫຼານໄດ້ຮັບການສຶກສາຮ່ຳຮຽນເປັນປົກກະຕິ, ປະກອບສ່ວນຢ່າງຕັ້ງໜ້າເຂົ້າໃນວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບທົ່ວປວງຊົນຮອບດ້ານຂອງພັກ, ຕິດພັນການສ້າງຄອບຄົວ ແລະ ບ້ານປ້ອງກັນຊາດເຂັ້ມແຂງ. ກາຍເປັນການແຂ່ງຂັນທີ່ຟົດຟື້ນກວ້າງຂວາງ, ສ້າງເງື່ອນໄຂເອື້ອອຳນວຍໃຫ້ແກ່ການພັດທະນາເສດຖະກິດສັງຄົມ, ພັດທະນາສັງຄົມໃຫ້ມີຄວາມສະຫງົບສີວິໄລ. ການລົງກໍ່ສ້າງຮາກຖານການເມືອງເປັນພື້ນຖານເຮັດໃຫ້ສະພາບມີຄວາມສະຫງົບ. ກອງທັບກັບປະຊາຊົນປຽບເໝືອນດັ່ງປາກັບນ້ຳທີ່ບໍ່ສາມາດຕັດແຍກອອກຈາກກັນໄດ້. ທະຫານໄດ້ຖືກຳເນີດຈາກພໍ່ແມ່ປະຊາຊົນ, ເປັນລູກຮັກຫຼານແພງຂອງພໍ່ແມ່ປະຊາຊົນ, ຕໍ່ສູ້ເພື່ອສິດ ແລະ ຜົນປະໂຫຍດຂອງປະຊາຊົນ. ມາຮອດນີ້ເວລາຂອງທາງລາຍການກໍ່ສ້າງຮາກຖານການເມືອງກໍໄດ້ໝົດເວລາລົງພຽງເທົ່ານີ້. ຂອບໃຈທຸກທ່ານທີ່ໃຫ້ກຽດຕິດຕາມຮັບຊົມ. ສຳລັບມື້ນີ້ເຮົາ ບຸບຜາວັນ ອິນທະວົງ ພ້ອມດ້ວຍທີມງານ ຂໍລາທ່ານຜູ້ຊົມໄປກ່ອນ. ພົບກັນໃໝ່ໂອກາດໜ້າ. ສະບາຍດີ. ວຽກງານສາມສ້າງ ຄືເສັ້ນທາງລາວຮຸ່ງເຮືອງສີ ທຸກເຜົ່າຊົນຮ່ວມສາມັກຄີ ມີກ້ອນກຳລັງພາສາດກ້າວໄປ ຮີບໂຮມຮ່ວມແຮງ ພາສາດເຂັ້ມແຂງກ້າວສູ່ຫຼັກໄຊ ພັກນຳພາສ່ອງເຍືອງທາງໃຫ້ ສາມສ້າງກ້າວໄປບໍ່ໄດ້ລໍຖ້າ.